ຕົ້ນກ້າພອດແຄສ Know the things you think you know. ຮັລໂຫຼຈຽບ ສະບາຍດີດາ ສະບາຍດີ ມື້ນີ້ພົບກັບລາຍການ ພິກກີ້ມັນນີ ເງິນໝູໝູ ອຸດໆ ອຸດໆ ສະບາຍດີຈຽບ ເປັນແນວໃດເຮົາ? ເນາະ ເມື່ອ EP ທີ່ແລ້ວນີ້ ເຮົາກໍເວົ້າເລື່ອງກ່ຽວກັບເລື່ອງການອອມເງິນຂອງນັກສຶກສາ ນັກຮຽນເນາະ ແລະ ອາທິດນີ້ເດ ເຮົາຊິມາລົມກັນເລື່ອງຫຍັງດາ? ເໝືອນຄືໜັງພາກຕໍ່ ພາກຕໍ່ ພາກຕໍ່ຂອງການເປັນນັກຮຽນ ແລ້ວກໍຈະເປັນ ແມ່ນແລ້ວ ເປັນຄົນທີ່ມັນເລີ່ມເຮັດວຽກ ໂອ້ ເລີ່ມມີລາຍໄດ້ເດເນາະ ແມ່ນແລ້ວ ຊີວິດກໍຄືກັບໜັງ ມັນມີຕອນໜຶ່ງ ມັນຕ້ອງມີຕອນສອງ ຄືເວລາທີ່ເຮົາເວົ້າເຖິງເລື່ອງຂອງການເງິນຕອນຊ່ວງຮຽນມັດທະຍົມແລ້ວ ແນ່ນອນຊີວິດເຮົາມັນຕ້ອງດຳເນີນຕໍ່ມາ ຈົນຮອດຂັ້ນທີ່ວ່າເຮັດວຽກເຮັດງານ ເຮັດວຽກເຮັດງານແລ້ວກໍມີເງິນເດືອນອີ່ຫຍັງຕ່າງໆນານາ ແລ້ວໄວນີ້ແຫຼະເປັນໄວ ແລະ ເປັນໄລຍະເວລາທີ່ວ່າຊີວິດຈະມີຄວາມວຸ່ນວາຍຫຼາຍພໍສົມຄວນ ແລ້ວກໍຈະຕື່ນເຕັ້ນເນາະ ເພາະຈະໄດ້ມີເງິນເດືອນເດ້ບັດນີ້ ແມ່ນເດ້ ແຕ່ກ່ອນຂໍເງິນຕະຫຼອດ ເຮົາຊິມີເງິນເປັນຂອງຕົວເອງແລ້ວບັດນີ້ ແມ່ນ ຄືຫຼາຍຄົນທີ່ວ່າເລີ່ມເຮັດວຽກໃໝ່ໆ ຖືວ່າເຮົານີ້ກໍຖືວ່າຈັດໃນໝວດຂອງຄົນເຮັດວຽກໃໝ່ໆຄືກັນໄດ໋ ໃນລະຫວ່າງແບບ 5 ປີທຳອິດນີ້ ຖືວ່າຍັງໃໝ່ຢູ່ ເປັນໄວທີ່ສ່ວນໂຕດາຄິດວ່າເນາະ ເຮົາສາມາດເຜີກາຍ ແລະ ເຜີໃຈໄດ້ງ່າຍທີ່ສຸດ ເຜີກາຍ ແລະ ເຜີໃຈ ໝາຍເຖິງຈັ່ງໃດດາ? ຄືຈຽບໄດ້ບອກໄປເນາະ ມັນເປັນໄວທີ່ເຮົາ ໜຶ່ງ ເຮົາຫາເງິນເອງໄດ້ ເວລາເຮົາ ໂດຍສະເພາະເຮົາໄດ້ເງິນເດືອນມາ ເຮົາກໍຈະແບບວ່າ ເຮີ້ຍ ມັນເປັນເງິນຂອງເຮົາ ແລ້ວເຮົາກໍຈະໃຊ້ຈ່າຍມັນ ໂດຍບາງຄັ້ງເຮົາອາດຈະບໍ່ມີແຜນ ຫຼືວ່າສະຕິອາດຈະຫຼຸດໄປເລີຍກໍໄດ້ ຈ່າຍແບບສະຕິຫຼຸດເລີຍເນາະ ຈ່າຍແບບສະຕິຫຼຸດ ເປັນໄດ໋ ຄືແບບເຮັດວຽກໃໝ່ໆທຳອິດກໍແບບ ໂອ້ ໄດ້ເງິນມາຕື່ນເຕັ້ນ ຢາກຊື້ເຄື່ອງທີ່ເຄີຍຢາກໄດ້ຈັ່ງຊີ້ນະ ແມ່ນ ສະນັ້ນເປັນໄວທີ່ຂ້ອນຂ້າງເຊັນຊິທີບ ແລ້ວມື້ນີ້ເຮົາຈະມາລົມກັນໃນ EP ນີ້ແຫຼະວ່າ ແລ້ວໃນໄວນີ້ນີ້ນະ ເຮົາຄວນບໍລິຫານເງິນແນວໃດ ໂດຍອີງຕາມປະສົບການຂອງຈຽບກັບດາເອງເນາະ ແລ້ວກໍອີງຕາມຣີເສີດທີ່ວ່າເຮົາໄດ້ເຮັດມາໜ້ອຍໜຶ່ງແດ່ ແລ້ວຫຼາຍຄົນກໍຈະມີຄຳຖາມເນາະ ເວລາເງິນເດືອນອອກມາປັບຈັ່ງຊີ້ນະດາ ແລ້ວເຮົາຄວນຈະເກັບກ່ອນ ຫຼືວ່າແບບຈ່າຍໄວ້ກ່ອນ ເຫຼືອແລ້ວກໍຈຶ່ງເກັບອອມ ດາຄິດວ່າແນວໃດມັນໂອເຄກວ່າກັນ? ດາຄິດວ່າເນາະ ໃນສ່ວນໂຕແມ່ນທຸກລາຍຮັບທີ່ເຮົາໄດ້ມາເລີຍ ບໍ່ວ່າຈະເປັນເງິນເດືອນ ບໍ່ວ່າຈະເປັນເງິນອີ່ຫຍັງກໍຢ່າ ທຸກເທື່ອເຮົາຈຳເປັນຈະຕ້ອງໄດ້ເກັບກ່ອນ ເພາະວ່າຫຍັງ? ເພາະວ່ານີ້ແຫຼະ ຄືເຮົາບອກວ່າມັນເປັນໄວທີ່ເຮົາເຜີກາຍເຜີໃຈ ຖ້າເຮົາບໍ່ເກັບກ່ອນເນາະ ເຮົາກໍຈະຄິດວ່າ ເອົາ ຈ່າຍໆໄປກ່ອນ ເຫຼືອເທົ່າໃດຈຶ່ງເກັບ ເຊື່ອບໍ່ ມັນບໍ່ເຫຼືອ ໂອ້ ມັນຈະບໍ່ມີຄຳວ່າເຫຼືອ ແມ່ນເດ້ ສະນັ້ນດາຄິດວ່າເວລາລາຍຮັບມາເນາະ ປຶບ ເຮົາຕ້ອງໄດ້ເກັບກ່ອນ ເຊິ່ງບາງຄົນອາດຈະມີການຕັ້ງເປົ້າຕົວເອງວ່າ ອາດຈະເກັບຈັກເປີເຊັນດີ 10 ເປີເຊັນ 20 ເປີເຊັນ 30 ເປີເຊັນ ບາງຄົນແບບວ່າຫັກດິບໄປເລີຍ 50 ເປີເຊັນ ຊີ້ ກໍແລ້ວແຕ່ຄົນຕັ້ງເປົ້າໝາຍ ແຕ່ສຳລັບດາຫັ້ນແມ່ນເວລາເງິນເດືອນເນາະ ຕອນຊ່ວງເງິນເດືອນໃໝ່ໆ ທຳອິດຫັ້ນແມ່ນຈະເກັບກ່ອນປະມານ 30 ເປີເຊັນ ແລ້ວກໍຈະໃຫ້ແບບແມ່ນຳເປັນຂອງຂວັນ ເພື່ອໃຫ້ເພິ່ນດີໃຈນຳຈັກເລັກຈັກນ້ອຍຊີ້ ອັນນີ້ແມ່ນວິທີດາ ແລ້ວຈຽບໄດ້ຄິດວ່າແນວໃດ? ຕອນ ຄືແບ່ງອອກເປັນສອງຊ່ວງເນາະ ຄືຊ່ວງທຳອິດທີ່ວ່າເຮັດວຽກໃໝ່ໆ ກະຮູ້ສຶກວ່າຈ່າຍກ່ອນ ແລ້ວຈຶ່ງມາເກັບ ແຕ່ບາງເດືອນກໍບໍ່ເຫຼືອເກັບ ຍ້ອນຄິດວ່າຈ່າຍກ່ອນ ເຫຼືອເທົ່າໃດແລ້ວຈຶ່ງມາເກັບຈັ່ງຊີ້ນະ ເຊິ່ງວ່າມາເບິ່ງແລ້ວ ເອົ້າ ມັນຄືເກັບບໍ່ໄດ້ຈັ່ງຊີ້ນະ ເກັບແຕ່ລະເດືອນກໍຄືບໍ່ທໍ່ກັນ ບາງເດືອນ ມັນຈະເປັນຫຍ່ອມໆ ໄດ້ຫຍ່ອມໆ ໄດ້ຫຼາຍໄດ້ໜ້ອຍຈັ່ງຊີ້ນະ ກໍເລີຍມາປ່ຽນໃໝ່ ແຍກອອກວ່າ ຕົວໃດເງິນໃດຊິເກັບ ເງິນໃດຊິເອົາໄປຈ່າຍ ແມ່ນ ຈັ່ງຊີ້ນະ ເພາະວ່າຫຍັງຮູ້ບໍ່ ຖ້າວ່າເຮົາເກັບກ່ອນເນາະ ແລ້ວເຮົາເຫຼືອເທົ່າໃດນະ ເງິນໂຕນັ້ນນະ ເຮົາສາມາດບັນເລງໃຈໄດ້ເລີຍ ແລ້ວເຮົາບໍ່ຈຳເປັນຈະຕ້ອງໄດ້ກັງວົນອີກໄດ໋ວ່າເຮົາຈະເປັນແບບ ໂອ້ຍ ເຮົາຈ່າຍຫຼາຍໂພດບໍ່ ເພາະວ່າເຮົາໄດ້ແບ່ງອອກມາແລ້ວ ສະນັ້ນເວລາການຈ່າຍເຮົາກໍຈະຈ່າຍແບບມີຄວາມສຸກຂຶ້ນ ແຕ່ຖ້າສົມມຸດວ່າເຮົາບໍ່ເກັບກ່ອນເນາະ ແລ້ວເຮົາກໍຈ່າຍໆໆໆໄປເລີຍ ແຕ່ວ່າຫົວເຮົາບາງເທື່ອຍັງຄິດວ່າ ເອະ ເຮົາຕ້ອງໄດ້ເກັບໄດ໋ ເກັບໄດ໋ ແລ້ວມັນແບບ ມັນບໍ່ສຸດຫັ້ນນະ ມັນເຮັດໃຫ້ການຈ່າຍນະມັນບໍ່ສຸດ ສະນັ້ນດາຄິດວ່າທຸກຢ່າງແຫຼະ ໃນການທີ່ວ່າລາຍຮັບເຮົາ ເຮົາຄວນຈະເກັບກ່ອນ ແຕ່ແລ້ວແຕ່ແຕ່ລະຄົນເລີຍວ່າຈະຖືຫຼັກການໃດ ຈະເກັບເທົ່າໃດ ອັນນັ້ນແມ່ນແລ້ວແຕ່ບຸກຄົນ ແຕ່ຢາກໃຫ້ເກັບກ່ອນ ຄືວ່າຊ່ວງແລກໆຂອງເຮົານີ້ ເຮົາກໍຍັງຊິບໍ່ມີພາລະຫຍັງຫຼາຍເນາະດາເນາະ ແມ່ນແທ້ ເຮົາກໍເປັນຊ່ວງໂອກາດທອງອີກໂອກາດໜຶ່ງທີ່ເຮົາຈະສາມາດເກັບເງິນໄດ້ຫຼາຍ ເຫັນດີນຳຈຽບເລີຍ ເພາະວ່າໃນຕອນທີ່ເຮົາເຮັດວຽກໃໝ່ໆຫັ້ນນະ ມັນເປັນໄວທີ່ວ່າເຮົາອາດຈະຍັງບໍ່ທັນໄດ້ສ້າງຄອບຄົວ ຄືພາລະບາງເທື່ອເຮົາກໍຍັງບໍ່ທັນໄດ້ມີຫຼາຍ ເຮົາຍັງຢູ່ນຳກິນນຳພໍ່ແມ່ຢູ່ ຍັງເປັນແບບຊ່ວງເຊື່ອມຕໍ່ນະ ເປັນໄວທີ່ເຮົາສາມາດກອບໂກຍເງິນເກັບເຮົາໄດ້ຫຼາຍທີ່ສຸດເນາະ ຖ້າເຮົາເລີ່ມໄດ້ດີ ມັນກໍຈະເຮັດໃຫ້ຕະຫຼອດໄປການເຮັດວຽກເຮົາມັນງ່າຍຂຶ້ນ ແຕ່ວ່າບາງຄົນເຂົາເຈົ້າກໍ ສ່ວນຫຼາຍແຫຼະທີ່ວ່າຈະໄປເຫັນກໍຄືວ່າ ເອີຍ ຊ່ວງເຮົາເຮັດວຽກໃໝ່ໆນະ ເຮົາກໍໃຊ້ໄປກ່ອນ ແລ້ວເຮົາອາຍຸຫຼາຍຂຶ້ນ ລາຍຮັບເຮົາເພີ່ມຂຶ້ນ ແລ້ວຈຶ່ງໄປເກັບຊ່ວງນັ້ນ ແຕ່ວ່າລາຍຮັບທີ່ເພີ່ມຂຶ້ນແບບ ພາລະກໍເພີ່ມຂຶ້ນເນາະ ຊ່ວງນັ້ນອາດຈະແບບແຕ່ງງານ ມີລູກ ອີ່ຫຍັງຕ່າງໆ ຊື້ບ້ານຊື້ລົດ ແລ້ວກະສຸຂະພາບ ເນາະ ສຸຂະພາບອີກ ແມ່ນ ຕົວນີ້ກະສຳຄັນເນາະ. ສະນັ້ນກະຈະບອກວ່າເລີ່ມດີມີໄຊໄປກວ່າເຄິ່ງ. ໂອ້ຍ ເຂົ້າ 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 ຄົມໆໆ. ແລ້ວບັດນີ້ຫຼາຍຄົນກໍຈະມາຖາມວ່າ ແລ້ວໃນລະຫວ່າງໄວທີ່ວ່າເຮັດວຽກໃໝ່ໆນີ້ນະ ສຳລັບເຮົານີ້ຈະຈັດການ ຈະບໍລິຫານເງິນແນວໃດ? ສຳລັບຈຽບມີວິທີແນະນຳບໍ່? ຈາກທີ່ຈຽບ ອັນນີ້ກໍໃຊ້ກັບຕົວເອງເນາະ ປະສົບການນີ້ກໍໃຊ້ກັບຕົວເອງ ແລ້ວກໍຫຼັງຈາກທີ່ໄປເສີດມາເນາະ ເຂົາເຈົ້າກໍຈະໃຫ້ເຫັນວ່າ ເຮົາຄວນຈະແບ່ງລາຍຈ່າຍເຮົາອອກເປັນປະມານວ່າ ລາຍຈ່າຍຄົງທີ່ ເຂົາເອີ້ນວ່າຟິກເນາະ ແລ້ວກໍອີກອັນໜຶ່ງກໍຄືລາຍຈ່າຍຜັນປ່ຽນ ຫຼືວ່າ variable ປະມານນີ້. ເຮົາກໍຈະຟິກໄວ້ວ່າ ໂອເຄ ຕົວໃດທີ່ເປັນລາຍຈ່າຍປະຈຳ ຢ່າງເຊັ່ນ ສົມມຸດເຮົາຕັດອອກເລີຍວ່າ ໜີ້ລົດບໍ ຄ່າຜ່ອນລົດ ຫຼືວ່າຄ່າໄຟທີ່ວ່າໃຫ້ແມ່ ຄ່ານ້ຳທີ່ວ່າຊ່ອຍແມ່ ເຮົາກໍຕັດອອກໄປເນາະ. ແຕ່ຕົວໃດທີ່ເປັນລາຍຈ່າຍຜັນປ່ຽນ ຄືແບບຄ່າອາຫານ ຄ່າຫຍັງ ເຮົາຕ້ອງຮູ້ສະຕຣັກເຈີຂອງເຮົາກ່ອນວ່າ ສະຕຣັກເຈີຂອງລາຍຈ່າຍເຮົາ ໄລຟ໌ສະໄຕລ໌ຂອງເຮົາເປັນແບບໃດ ເຮົາຈຶ່ງຈະໄດ້ຮູ້ວ່າ ໂອເຄ ເດືອນໜຶ່ງເຮົາຕ້ອງໃຊ້ເງິນເທົ່າໃດ ເພື່ອເຮົາຈະເອົາເງິນຕົວນັ້ນລະໄປທຽບວ່າ ເຮົາຄວນຈະກັນເງິນໄວ້ເທົ່າໃດ ປະມານນີ້ວ່າ ເງິນສຸກເສີນເຮົາຄວນມີເທົ່າໃດ ເພາະຄັນເຮົາບໍ່ຮູ້ລາຍຈ່າຍວ່າເດືອນໜຶ່ງເຮົາຈະຕ້ອງມີລາຍຈ່າຍເທົ່າໃດຈັ່ງຊີ້ນະ ເມື່ອເວລາໜຶ່ງສົມມຸດວ່າເກີດກໍລະນີຕົກວຽກມາ ເຮົາກໍບໍ່ຮູ້ຊ້ຳວ່າເຮົາຕ້ອງການເງິນເທົ່າໃດໃນເດືອນໜຶ່ງ ຫຼືແມ້ກະທັ່ງເຈັບເປັນ ອຸບັດຕິເຫດບໍ ຫຼືແມ້ກະທັ່ງແບບລາຍຈ່າຍແບບພວກບັດດອກ ບັດດອງ ມັນກໍຖືວ່າເປັນລາຍຈ່າຍສຸກເສີນໄດ້ຄືກັນໄດ໋. ສຸກເສີນ ແມ່ນ. ສະແດງວ່າສຳລັບຈຽບເນາະ ແມ່ນຖ້າວ່າໄດ້ລາຍຮັບມາ ແມ່ນຈຽບຢາກໃຫ້ແບ່ງອອກເປັນປະເພດໝວດຂອງລາຍຮັບ ແມ່ນ ພ້ອມອັນວ່າເຮົາຈະມີລາຍຈ່າຍຫຍັງແດ່. ສົມມຸດວ່າເຮົາໄດ້ລາຍຮັບມາກ້ອນໜຶ່ງປຶບ ເງິນເດືອນມາ ຈຽບຢາກຈະໃຫ້ແບ່ງກໍຄືວ່າ ລາຍຈ່າຍຄົງທີ່ມີຫຍັງ ເຊັ່ນວ່າຜູ້ໃດຜ່ອນລົດບໍ ຜູ້ໃດຜ່ອນອັນຄ່າຫ້ອງເຊົ່າບໍ ຄ່າເງິນໃຫ້ແມ່ບໍ ອັນນີ້ໃຫ້ແຍກ ແລ້ວກໍມີລາຍຈ່າຍຜັນປ່ຽນ ພ້ອມອັນໃດທີ່ມັນແບບເຊັ່ນວ່າຄ່າອາຫານ ຄ່າມາຈຸກມາຈິກກະຈິກກະຈອກທົ່ວໄປ ແລ້ວກໍຈະມີລາຍຈ່າຍສຸກເສີນນຳ ສາມປະເພດລາຍຈ່າຍທີ່ເຮົາຕ້ອງຮູ້ ປະມານນີ້. ແຕ່ວ່າຄັນເຮົາກໍຊິຖາມກັນຄືນເນາະວ່າ ເອົ້າ ເຮົາຊິຮູ້ຈັ່ງໃດວ່າຕົວໃດເປັນຟິກ ຕົວໃດເປັນວາຣິເບິນເນາະ? ເລີ່ມງ່າຍໆເລີຍຈາກການເຮັດບັນຊີລາຍຮັບລາຍຈ່າຍ. ຟັງຄືຍາກເນາະ ຟັງຄືຍາກ ຟັງຄືຍາກເນາະ ແຕ່ວ່າເຮົາກໍແຄ່ມາໂນດໄວ້ວ່າ ໂອເຄ ວ່າຄ່າອາຫານມີຫຍັງແດ່ ກໍລົງໃນໝວດຂອງອາຫານເນາະ ຄ່າລາຍຈ່າຍເລື່ອງໄປຫຼິ້ນບໍ ເຮົາກໍໃສ່ເປັນ ອີງຕາມປະເພດຂອງໄລຟ໌ສະໄຕລ໌ຂອງເຮົາວ່າເຮົາໃຊ້ເງິນປະເພດແບບໃດ ເຮົາກໍຊິມາແຍກເປັນໝວດເປັນໝວດຈັ່ງຊີ້ນະ ເຮົາກໍຊິໄດ້ເຫັນວ່າ ໂອເຄ ລາຍຈ່າຍເຮົາມັນໄປນຳຫຍັງແດ່ ຈັ່ງຊີ້ນະ. ສຳລັບດາເດີ ດາອາດຈະບໍ່ແມ່ນຄົນລົງແບບລາຍລະອຽດຄືຈຽບຂະໜາດນັ້ນ ແຕ່ວ່າດາກໍຈະເຮັດຄືກັນ ຄືເຊັ່ນວ່າເຮົາຮູ້ເລີຍເນາະ ພໍເຮົາເຮັດວຽກ ເຮົາຮູ້ເລີຍວ່າເງິນເດືອນເຮົານີ້ນະຈະອອກມື້ໃດ ຈະໄດ້ເທົ່າໃດ ເຮົາສາມາດຄາດເດົາໄດ້ ເພາະມະນຸດເງິນເດືອນມັນກໍຈະເນາະ ເງິນຈະມາທຸກເດືອນຄ່ອນຂ້າງສະໝ່ຳສະເໝີ. ດາກໍຈະເຮັດຄ້າຍໆຈຽບ ກໍຄືວ່າລາຍຮັບນະທັງໝົດ ໂອເຄ ສົມມຸດເຮົາມີ 5 ລ້ານ ສົມມຸດເນາະ ລາຍຮັບເດືອນນີ້ໄດ້ 5 ລ້ານ ລາຍຈ່າຍສຸກເສີນ ອັນເຮົາມີເທົ່າໃດແດ່ ເຮົາອາດຈະໄດ້ຈ່າຍ ສົມມຸດວ່າ 2 ລ້ານ ແບ່ງໄວ້ ລາຍຈ່າຍຄົງທີ່ເຮົາແມ່ນ 2 ລ້ານ ແບ່ງໄວ້ ລາຍຈ່າຍຜັນປ່ຽນອີ່ຫຍັງຕ່າງໆ 1 ລ້ານບໍ ເຊິ່ງວ່າດາຫັ້ນຈະເອົາເຊບວິງ ຫຼືວ່າການເກັບຫັ້ນນະ ເປັນລາຍຈ່າຍຄົງທີ່. ດາຈະຈັດໃນໝວດຄົງທີ່ເລີຍ ເພາະວ່າທຸກເດືອນເຮົາຕ້ອງໄດ້ເຮັດເດ້. ຄືວ່າຈ່າຍໃຫ້ຕົວເອງກ່ອນເນາະ. ແມ່ນ ເຮົາຈະແບບວ່າແຍກເລີຍ ຫຼັງຈາກທີ່ດາແຍກປຶບ ດາຈະເອົາໂຕລາຍຈ່າຍຄົງທີ່ ທີ່ສົມມຸດວ່າມັນອອກມາ 2 ລ້ານຫັ້ນນະ ແຍກເງິນອອກມາເລີຍ ແຍກເງິນອອກມາເລີຍວ່າ ເງິນກ້ອນນີ້ນະຫ້າມຕ້ອງ ເພາະມັນເປັນລາຍຈ່າຍຄົງທີ່ຂອງເດືອນ ແລະສ່ວນໂຕເງິນສຸກເສີນຫັ້ນກໍຈະເກັບໄວ້ ເກັບໄວ້ ແຕ່ວ່າເງິນອັນທີ່ວ່າເປັນລາຍຈ່າຍໝູນວຽນຫັ້ນນະ ດາຈະເອົາອອກມາເປັນແບບເປັນແຄຊບໍ ຫຼືວ່າອອກມາເປັນເງິນສົດເນາະ ຫຼືວ່າຈະອອກມາປະໄວ້ໃນບັນຊີ ແລະໂຕນັ້ນນະ ແບບລະເລງຕົວເອງເລີຍ ແລະຍັງບໍ່ພໍ ໂຕລາຍຈ່າຍໂຕທີ່ຜັນປ່ຽນຂອງດາເນາະ ດາຈະມາຫານໃຫ້ 4 ອາທິດ ຫານໃຫ້ 4 ອາທິດວ່າອາທິດໜຶ່ງດາຕ້ອງໄດ້ຈ່າຍເງິນເທົ່າໃດ ເພື່ອບໍ່ໃຫ້ມັນເກີນໃນລາຍຈ່າຍຜັນປ່ຽນເຮົາຫັ້ນ ເຊັ່ນວ່າຄ່າອາຫານເຮົາຕ້ອງໄດ້ຈ່າຍເທົ່າໃດ ດາຈະມາຫານ 4 ອາທິດ 4 ອາທິດປຶບ ດາກໍຈະມາຫານເຈັດອີກບາດໜຶ່ງ ເພື່ອໃຫ້ຮູ້ວ່າມື້ໜຶ່ງຕົກແມ່ນເທົ່າໃດ ດາຈະເຮັດແບບນັ້ນ ເຮັດເທື່ອດຽວ ສຳລັບດາ ດາຈະເຮັດບັນຊີສຳລັບຕົວເອງນະເທື່ອດຽວ ເດືອນດຽວເທື່ອດຽວລະພໍ ດາຈະບໍ່ຕ້ອງແບບ ບໍ່ຕ້ອງມາເຮັດແບບທຸກເດືອນ ທຸກມື້ ທຸກມື້ ເພາະວ່າຫຍັງ ຂີ້ຄ້ານ ດາກໍເລີຍວ່າໃຫ້ຮູ້ພາບລວມຂອງເງິນເຮົາໃນເດືອນນັ້ນຫັ້ນນະກ່ອນ ໃນເດືອນໜຶ່ງ ຫຼັງຈາກນັ້ນເຮົາຈຶ່ງໃຊ້ໃນຊີວິດໃນເດືອນນັ້ນຢ່າງມີລະບົບ ແລະບໍ່ເຮັດໃຫ້ການເງິນເຮົາມັນມີບັນຫາອີກ. ອັນນັ້ນແມ່ນວິທີດາເຮັດ ດາຈະບໍ່ຄ່ອຍລົງດີເທວຄືຈຽບ. ອັນນີ້ມັນກໍລະນີທີ່ວ່າເຮົາສາມາດແຍກໄດ້ເນາະວ່າເຮົາຊິເກັບເງິນເທົ່າໃດນີ້ເນາະ ແຕ່ມີກໍລະນີບາງຄົນກໍຕັດໃຈບໍ່ໄດ້ນະດາ ຊິຕັດເຂົ້າກອງກາງນີ້ນະ ຕັດໃຈບໍ່ໄດ້ນະດາ. ແລ້ວຈຽບກໍເລີຍວ່າໄປອ່ານມາເນາະ ຈາກການໄປຣີເສີດມາ ຈະມີຄົນຍີ່ປຸ່ນ ເຂົາເຈົ້າຈະເຮັດແບບນີ້ ເຂົາເຈົ້າຈະ ຄັນວ່າເງິນກິນເຂົ້າສວຍຂອງເຮົາທີ່ວ່າເຮົາຈ່າຍໄປທຸກມື້ນະ ຄັນເຮົາຈ່າຍເງິນກິນເຂົ້າສວຍເທົ່າໃດເນາະ ເຮົາກໍຈະເກັບເທົ່ານັ້ນໃນມື້ນັ້ນ. ສົມມຸດວ່າ ຢ່າງເຊັ່ນເຮົາເນາະ ສົມມຸດວ່າ ເອົາໄປກິນເຂົ້າ 18,000 ຊື້ນ້ຳອີກ 10,000 ຈັ່ງຊີ້ ນ້ຳປອກນ້ຳປັ່ນບໍ່ 28,000 ແລ້ວມື້ນັ້ນແຫຼະ ຄົນຍີ່ປຸ່ນຊິເອົາເງິນຕົວທີ່ເຂົາເຈົ້າຊື້ເຂົ້າສວຍຫັ້ນນະ ມາທອນມ້ຽນ. ອັນນີ້ກໍເປັນອີກວິທີໜຶ່ງທີ່ເຮັດໃຫ້ເຮົາແບບວ່າບໍ່ກ້າກິນນ້ຳປັ່ນ ບໍ່ກ້າກິນຫຼາຍ ຢູ່ປະມານນີ້ນະ. ແຕ່ສາຍອາຫານຄືເຮົາຊິເຮັດໄດ້ຫວາ? ມັນກໍເປັນອີກວິທີໜຶ່ງເນາະ ທີ່ແບບວ່າ ຄັນສົມມຸດວ່າເຮົາຕັດໃຈເກັບບໍ່ໄດ້ອີ່ຫຼີຫັ້ນນະ ປະມານນີ້. ນັ້ນກໍຄືວິທີທີ່ວ່າຈຽບກັບດາເນາະ ໃຊ້ກັນ. ແລ້ວບັດນີ້ຄືມະນຸດເງິນເດືອນເຮົານີ້ນະ ມັນມີຄວາມສ່ຽງໄດ໋ ເວົ້າໄປເວົ້າມາ ເພາະວ່າບາງຄົນນະຊະລ່າໃຈ ຄິດວ່າ ເອີຍ ຈັ່ງໃດກໍຊິໄດ້ເງິນທຸກເດືອນຢູ່ແລ້ວແຫຼະ ບໍ່ຕ້ອງໄປຫ່ວງໄປຈັດຫຍັງດອກ ມັນຫາກໄດ້ຂອງມັນດອກຫັ້ນນະ. ແຕ່ຄືຈຽບບອກ ມັນມີຄວາມສ່ຽງໄດ໋ແມ່ນບໍ່? ແມ່ນ ມະນຸດເງິນເດືອນນີ້ນະ ແນວໃດຈຽບ? ຄືວ່າ ອັນເຄສງ່າຍໆເລີຍເນາະ ຄັນສົມມຸດເຮົາເປັນພະນັກງານຈັ່ງຊີ້ ມີມື້ໜຶ່ງມາ ບໍລິສັດອາດຈະມີບັນຫາ ເຮົາອາດຈະໄດ້ຖືກເປັນຜູ້ໂຊກດີຜູ້ນັ້ນຫັ້ນນະ ທີ່ວ່າ ໂອເຄ ແຈັກພອດໄປ ວ່າໄດ້ອອກ. ແລະ ອີກອັນໜຶ່ງມາ ຄືແບບວ່າບາງຢ່າງເນາະ ເຮົາບໍ່ໄດ້ເຮັດຜິດ ແຕ່ວ່າມັນບັງເອີນເຮັດຂຶ້ນມາ ແລ້ວເຂົາຮູ້ສຶກວ່າ ເຂົາເຈົ້າຄິດວ່າເຮົາເປັນແບບຄົນເຮັດຜິດຈັ່ງຊີ້ນະ ເຮົາກໍໄດ້ອອກຈັ່ງຊັ້ນນະ. ແຕ່ຄັນເຮົາບໍ່ມີເງິນສຳຮອງໄວ້ເນາະ ເຮົາກໍຈະຢູ່ຍາກລະ ຊີວິດລຳບາກລະ. ແມ່ນ ຈັ່ງຊີ້ນະ. ແມ່ນແລ້ວ ມັນມີຫຼາຍຄວາມສ່ຽງອີ່ຫຼີ ເພາະທຸກມື້ນີ້ແມ່ນຢູ່ ເຮົາອາດຈະບໍ່ຄ່ອຍເຫັນເນາະວ່າຖືກໄລ່ອອກ ແຕ່ອະນາຄົດນີ້ ການແຂ່ງຂັນມາເລີ່ມສູງ ມັນຈະຕ້ອງມີເຄສແບບນີ້ເກີດຂຶ້ນ. ແມ່ນ ສະນັ້ນເຮົາທີ່ເປັນແບບຄົນທີ່ເລີ່ມເຮັດວຽກໃໝ່ເນາະ ເລີ່ມຕົ້ນດີກໍຄືມີໄສ້ໄປກວ່າເຄິ່ງອີ່ຫຼີ. ສະນັ້ນບໍລິຫານການເງິນຂອງເຮົາໃຫ້ດີ ຢ່າໃຫ້ມັນເປັນບັນຫາ ເພາະຖ້າເປັນບັນຫາປຶບ ແລ້ວເຮົາຈະເອົາຫົວເຮົາໄປຄິດແຕ່ບັນຫາ ແລ້ວເຮົາຈະບໍ່ໄດ້ເອົາຫົວເຮົາທີ່ມັນກຳລັງໃສໆ ມັນກຳລັງແບບຄວາມຄິດດີໆ ມັນກຳລັງແລ່ນຢູ່ນະ ບໍ່ໄດ້ໄປໃຊ້ໃນເລື່ອງອື່ນ. ສະນັ້ນບອກເລີຍວ່າບໍລິຫານໃຫ້ດີ ຢ່າໃຫ້ເລື່ອງເງິນເປັນບັນຫາເນາະ. ແມ່ນ ແລ້ວຄັນວ່າໃນທາງອັນນັ້ນເນາະ ເຮົາກະວ່າເຮົາອາດຈະເກັບເງິນສຸກເສີນໄວ້ ຢ່າງໜ້ອຍ 3 ເດືອນ 6 ເດືອນເນາະ ຂອງລາຍຈ່າຍເຮົາ ຕ້ອງໄດ້ມີ ຕ້ອງໄດ້ມີເນາະ. ເຈມມີຫຍັງຢາກເສີມບໍ່ສຳລັບ EP ໂຕນີ້? ແຕ່ກະການທີ່ເຮົາເກັບເງິນແບບຂຸ້ນຂ້ຽວຫຼາຍເນາະ ກະຊິຄິດວ່າ ໂອ້ຍ ມີແຕ່ແບບເກັບເງິນ ເກັບເງິນ ເຮົາກະຊິບໍ່ມີກຳລັງໃຈເນາະ. ບາງເທື່ອເຮົາກະແບ່ງເງິນໃນຈຳນວນເງິນເດືອນເຮົາເນາະ ຈັກ 10% ບໍ່ຂອງແຕ່ລະເດືອນ ເພື່ອໄວ້ເປັນການແຜນການເງິນເພື່ອການທ່ອງທ່ຽວຂອງເຮົານີ້ ເພື່ອເຮັດໃຫ້ເຮົາມີປະສິດທິພາບໃນການເຮັດວຽກເພີ່ມຂຶ້ນ ສາມາດບາລານວຽກກັບບາລານເລື່ອງອັນຊີວິດສ່ວນໂຕໄດ້ຫຼາຍຂຶ້ນ. ເອົາສະຫຼຸບຄືຈັ່ງໃດກໍແລ້ວແຕ່ເນາະ ຊິບໍລິຫານເງິນແບບໃດກໍແລ້ວແຕ່ ແຕ່ຂໍໃຫ້ມັນມີເງິນເກັບ ຂໍໃຫ້ມັນມີເງິນເກັບ ແລະ ຢ່າໃຫ້ມັນເປັນບັນຫາ ແລະ ສາມາດໄປລະເລງຈິດໃຈເຮົາໄດ້. ໂອເຄ ໂອເຄ ແຮັບປີ ແຮັບປີ ຈົບ EP ດ້ວຍຄວາມແຮັບປີ ໂດຍເນາະ. ຫວັງວ່າທ່ານຄົງຈະມັກໃນ EP ນີ້ ມີແຕ່ວ່າຜູ້ໃດທີ່ວ່າຟັງ EP ນີ້ແລ້ວ ຫຼືວ່າຟັງ EP ກ່ອນໆແລ້ວ ສົ່ງຄອມເມັນມາບອກແດ່ ວ່າເປັນແນວໃດ ຫຼືວ່າຢາກໃຫ້ເຮົາເວົ້າເລື່ອງໃດ ອີ່ຫຍັງຈັ່ງຊີ້ນະ ເຮົາກໍຊິແບບໄປສຶກສາມາໃຫ້ເນາະ ແລ້ວກໍວ່າເອົາມາເວົ້າໂຕນັ້ນທີ່ວ່າຜູ້ຟັງຢາກໄດ້ຍິນຫຍັງ. ແມ່ນແລ້ວເນາະ ດຽວພົບກັນໃນ EP ໜ້າເນາະ. ສຳລັບ EP ນີ້ໄປແລ້ວ. ໂອເຄ ສະບາຍດີ ສະບາຍດີ. ຕົ້ນກ້າ Podcast. Know the things you think you know.